ໂອ້ຍ ອີແມ່ມຶງເຮີ້ຍ. ເບິດວຽກມື້ເຊົ້າກະກູນີ້ ເບິດວຽກມື້ແລງກະກູນີ້ ເບິດຄຳຊິເວົ້າ ເບິດຄວາມຊິວ່າ ເບິດແນວຢູ່ ເບິດແນວກິນ. ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກະຢູ່ກັບຊ່ອງຍາຍວິໄລມ່ວນເຊັ່ນເກົ່າເໝືອນເດີມ. ມື້ນີ້ຊິພາພີ່ນ້ອງເບິດສູ່ຄົນແຫຼະ ມາເບິ່ງວິທີແປງດ້າມແວກ ດ້າມພ້າ ຫຼືວ່າດ້າມຈົກ. ຕັດໄມ້ສັງໄພມາເນາະ ໄມ້ສັງໄພກໍບໍ່ນ້ອຍບໍ່ໃຫຍ່ດອກ ລຳປະມານສ່ຳແຂນນ້ອຍ ສ່ຳດ້າມພ້າດ້າມແວກຄືວ່າເດ້. ມາແລ້ວກໍມາແທກເບິ່ງ ແທກເບິ່ງວ່າ ມາສຸບເບິ່ງຊະເນາະ ສຸບເບິ່ງວ່າລຳໃດພໍດີກັບດວງໃດ ກັບຈົກດວງໃດ ຫຼືວ່າພ້າດວງໃດ. ກໍບໍ່ຍາກບໍ່ຊາດອກ ເອົາມາແລ້ວກໍຊິມາຕັດ ມາຮອນ ມາບັ້ນ ມາເຮັດເປັນບັ້ນເປັນທ່ອນ. ກໍເບິ່ງນີ້ເບິ່ງທ່າທາງ ສຸບເກີບກໍສຸບເກີບ ເກີບນີ້ບໍ່ສຸບຄືໝູ່ເດ້ ຂ້ອຍກໍໄດ້ສຸບເກີບສອງຄູ່ ຄູ່ລະກິ້ງ ກິ້ງກະກິ້ງຂວາເບິດ ແມ່ນບໍ່ພີ່ນ້ອງ? ກິ້ງຂວາກະກິ້ງຂວາເບິດ ກິ້ງຊ້າຍກິ້ງຊ້າຍເບິດ ຈັ່ງຊີ້ນະ. ວິທີເພິ່ນເຮັດກໍບໍ່ຍາກບໍ່ຊາດອກ ເອົາພ້າມາແທກເບິ່ງໄມ້ແລ້ວກໍຕັດປອກ ຕັດປອກ ປອກ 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 ປອກໄປຈັ່ງຊີ້ແຫຼະ ແລ້ວກໍມາຖາກມາເຊາະ ເຊາະໄປເຊາະມາ ເຊາະມາເຊາະໄປ ແລ້ວກໍເອົາມາສຸກໃສ່ເນາະ ມາສຸກໃສ່ວ່າມັນຊິພໍຫຼືບໍ່ພໍ ມັນຊິພໍດີ ຫຼືວ່າມັນຊິຫຼົມຈັ່ງຊີ້ນະ. ອັນມາສຸກໃສ່ແລ້ວ ຫຼົມຫຼວງ ຫຼົມຫຼວງ ແລ້ວກະຖອດອອກ ຖອດອອກ ຖອດເຂົ້າ ຖອດເຂົ້າ ຖອດອອກນັ້ນແຫຼະ ຈັ່ງຊີ້ແຫຼະ. ເພິ່ນວ່າ ອັນແນວໃດມັນຊິພໍດີ ມັນຫາກພໍດີດອກ ຄັນວ່າບໍ່ພໍດີ ເຮົາກະເຊາະກະສ້ອມໃໝ່ ກະດີກວ່າວ່າ ຄຳເວົ້າທີ່ວ່າ ຄົນເວົ້າໃຫ້ນະດອກພີ່ນ້ອງ ຄົນເວົ້າໃຫ້ກະບໍ່ເວົ້າຫຍັງຫຼາຍດອກ ເພິ່ນວ່າ ເພິ່ນກະແນະນຳທາງທີ່ດີແຫຼະເນາະ ທາງທີ່ດີ ເພິ່ນວ່າ ເຈົ້າເຮັດແນວນີ້ບໍ່ດີ ປ່ຽນເດີ ເຈົ້າເຮັດແນວນັ້ນບໍ່ດີ ປ່ຽນເດີ ກະຢ່າເຖາະເນາະ ກະດີກວ່າຊິວ່າ ໄປຫັ້ນໄປນີ້ ໄປວຽກໄປວາ ໄປມ່ວນໄປຊື່ນ ໄປວັດໄປວາຈັ່ງຊີ້ ຊິວ່າເວົ້ານີ້ຈີ້ຂວັນກັນຈັ່ງຊີ້ນະພີ່ນ້ອງ ມັນບໍ່ດີດອກເນາະ ເວົ້າໄປມັນກະເມື່ອຍຊື່ໆ ເວົ້າຫຍັງກະບໍ່ມີຄວາມໝາຍດອກ ບໍ່ມີຄວາມໝາຍແທ້ໆ. ຄັນວ່າ ບາງຄົນເນາະ ຂໍເມົາເລື່ອງຜູ້ອື່ນຊະເນາະ ຂໍເມົາເລື່ອງຜູ້ອື່ນ ຄວາມຜູ້ອື່ນຊະ ໄປວັດໄປວາວ່າຊັ້ນ ໄປ ບາງຄົນກະເວົ້າເນາະ ຂໍໂທດຂໍອະໄພຜູ້ທີ່ບໍ່ໄດ້ເວົ້າເນາະ ກະເວົ້າຕາມຄວາມຈິງ ເວົ້າຕາມຕາເຫັນ ເວົ້າຕາມທີ່ວ່າເຄີຍພົບເຄີຍພໍ້ຊະເນາະ. ອັນບາງຄົນນະພີ່ນ້ອງ ໄປແລ້ວກະວ່າ ໂອ້ ຜູ້ນັ້ນມັນ ເພິ່ນມາວັດມາວາ ໄປຮົ້ວໄປສວນ ໄປໄຮ່ໄປນາເສີຍວ່າຊັ້ນ ອັນນັ້ນມັນກະການຈຳເປັນໃຜມັນເນາະ ບໍ່ວ່າເລີຍເນາະ. ບາງຄົນກະວ່າ ຊິໄປນາໄປສວນກ່ອນ ມື້ນີ້ບໍ່ໄດ້ໄປວັດໄປວາດອກ ຂ້ອຍເຂົ້າຮົ້ວເຂົ້າສວນຢູ່ ຄັນບໍ່ໄປໃຜຊິເບິ່ງໃຫ້ ແມ່ນບໍ່ພີ່ນ້ອງ? ອັນນັ້ນແຫຼະເພິ່ນວ່າຄວາມຈຳເປັນຂອງເຮົາເນາະ ຄອບຄົວເຮົາບໍ່ມີໃຜຮູ້ໃຜເຫັນທໍ່ເຮົາດອກ ແຕ່ກະບາງຄົນກະເວົ້າເນາະ ໄປເວົ້ານີ້ຈີ້ຂວັນເພິ່ນຢູ່ວັດຢູ່ວານະ ທັງໆທີ່ວ່າເຈົ້າຂອງຫັ້ນນະ ໄປວັດໄປວາ ໄປເອົາບຸນເອົາສິນ ໄປທຳບຸນທຳທານວ່າຊັ້ນ ດັນໄປເວົ້າເລື່ອງຜູ້ນັ້ນຜູ້ນີ້ ມັນບໍ່ເໝາະບໍ່ສົມດອກພີ່ນ້ອງ ເພິ່ນວ່າ. ຢາກເວົ້າກະເວົ້າໄປໂລດເນາະ ແຕ່ວ່າເຮົາຫ້າມຄວາມຄິດເພິ່ນບໍ່ໄດ້ດອກ ເພິ່ນຊິເວົ້າຫຍັງກະເວົ້າໄປຊະ ເພິ່ນຊິເວົ້າເລື່ອງເຮົາກະເວົ້າໄປ ຊິເວົ້າເລື່ອງຜູ້ໃດກະເວົ້າໄປ ບໍ່ສົນບໍ່ແຄ ກໍລະບໍ່ສົນບໍ່ວົນດອກ ຍາຍວິໄລມາງ່ວນເສຍຢ່າງເນາະ. ອັນເພິ່ນຊິເວົ້າຫຍັງກະເວົ້າໄປໂລດ ເວົ້າຈົນປາກປຽກ ເວົ້າຈົນວ່າຫາຍໃຈນຳຄັນ ເວົ້າຈົນໃຈຂາດ ເພິ່ນກະຢ່າເພິ່ນວ່າເນາະ ເຮົາບໍ່ຮັບລະກະແລ້ວເນາະ ເພິ່ນຊິປະໝາດ ເພິ່ນຊິນິນທາວ່າຮ້າຍເຮົາກະຫຍັງກະຢ່າ ເຮົາບໍ່ຮັບເສຍຢ່າງ ຈັ່ງຊີ້ນະພີ່ນ້ອງ. ຢ່າໄປຄິດ ຢ່າໄປສົນເດ້ ຄຳຄົນເວົ້າຊື່ໆ ມັນບໍ່ເປັນຫຍັງດອກ ມັນບໍ່ເຈັບທໍ່ພ້າບາດມີດຟັນດອກ ຈັ່ງຊີ້ນະ. ຄິດແນວນັ້ນຊະ ຄັນວ່າພ້າບາດມີດຟັນນີ້ ໂອ້ ເຈັບກະເຈັບກະແທ້ ເອົາວ່າເລີຍພີ່ນ້ອງ ຈັ່ງຊີ້ແຫຼະພີ່ນ້ອງ. ຍາຍວິໄລນີ້ປະກອບອາວຸດຄັກໆເນາະມື້ນີ້ນະ ອັນນີ້ແຫຼະປະກອບອາວຸດນີ້ ບໍ່ແມ່ນປະກອບອາວຸດສົງຄາມເສິກເສືອເໜືອໃຕ້ຫຍັງດອກພີ່ນ້ອງເອີຍ ປະກອບອາວຸດພ້າຈົກ ກຽມຊິເຮັດໄຮ່ເຮັດນາ ຊິເຮັດສວນໝາກເຜັດໝາກເຂືອຈັ່ງຊີ້ນະ. ຄືວ່າແຫຼະເນາະ ເຮົາບໍ່ເຮັດເຮົາກໍບໍ່ໄດ້ກິນເດ້ ຄັນເຮັດເຮົາຈັ່ງໄດ້ກິນ ບໍ່ແມ່ນວ່າຄັນບໍ່ເຮັດມັນຊິໄດ້ກິນເອງ ບໍ່ມີດອກ. ຄັນຊັ້ນຂ້ອຍກໍຢາກຢູ່ໃຫ້ມັນສະບາຍ ແລ້ວກໍແຕ່ລະມື້ແຕ່ລະວັນກໍຊິນອນຫຼັບຫຍັງ ມັນຢາກກິນຫຍັງກະມັນມາເອງ ຢາກໄດ້ຫຍັງກະມັນມາເອງຈັ່ງຊີ້. ໂອ້ຍ ຂ້ອຍກໍບຸນບໍ່ໄຫວຕາຍເບື່ອແລ້ວ ຂ້ອຍກະຊິນອນຂາຄັນຫ້າງດອກໆໆ ສັ່ນແຂ້ງສັ່ນຂາຢູ່ບ້ານ ຂອງຖ້າກິນ ດີກວ່າວ່າ ດີກວ່າຊິໄປເມື່ອຍຕາກໝອກຕາກແດດ ຕາກແດດຕາກລົມຕາກຝົນເນາະພີ່ນ້ອງ. ໄປເຮັດວຽກເຮັດວາ ແມ່ນໃຜວ່າມັນບໍ່ເມື່ອຍ ມັນກໍໄດ້ເມື່ອຍ ໄປປ່າເດ້ມັນກໍໄດ້ຂາຍເນາະ. ຄັນຊັ້ນແຫຼະ ຄັນບໍ່ເຮັດກໍບໍ່ຫາ ກໍບໍ່ໄດ້ກິນດອກພີ່ນ້ອງເອີຍ. ມັນກໍຕ້ອງເຮັດຕ້ອງຫາ ເຮັດວິທີນີ້ບໍ່ໄດ້ກໍຕ້ອງເຮັດວິທີນັ້ນ ເຮັດວິທີນັ້ນບໍ່ໄດ້ກໍຕ້ອງເຮັດວິທີນີ້ເນາະ. ຂໍແຕ່ວ່າວຽກນັ້ນເປັນວຽກສຸດຈະລິດ ບໍ່ຜິດກົດໝາຍບ້ານເມືອງ ບໍ່ຜິດລະບຽບກົດໝາຍ ແລ້ວກໍພໍແລ້ວພີ່ນ້ອງ. ເຮັດໄປ ສ້າງໄປ ຢູ່ໄປ ກິນໄປ ຊີວິດຄົນເຮົາມັນບໍ່ຮອດ 200 ປີດອກເນາະ. ເຮັດດີທຳດີໄວ້ ບໍ່ເຫິງບໍ່ນານດອກ ບໍ່ຮອດ 200 ປີ ມັນກະຕ່າງຝ່າຍຕ່າງຊິຈາກກັນໄປ ລາໂລກນີ້ໄປ ແລ້ວມັນກະຈົບ. ຊີວິດຄົນເຮົາກະສ່ຳນັ້ນແມ່ນບໍ່ພີ່ນ້ອງ? ຄືຂ້ອຍວ່ານີ້ແຫຼະ ບໍ່ມີຫຍັງເລີຍຊິຍືນຍົງຄົງໂຕໄປ ບໍ່ມີມື້ຈົບມື້ສິ້ນກະບໍ່ມີດອກ. ຄັນວ່າເປັນຫັ້ນເປັນນີ້ນະ ເປັນພະຍາດພະເຍົາບໍ ເປັນນັ້ນເປັນນີ້ຈັ່ງຊີ້ນະ ມັນກະຊິມີຍາມຊ່ວງຍາມເຊົາເນາະ. ຄັນເຮົາປິ່ນເຮົາປົວ ມັນກະຊິມີຍາມຊ່ວງຍາມເຊົາແມ່ນບໍ່ພີ່ນ້ອງ? ກະຢ່າໄປຄຶດໄປຄັ້ນຊະ. ລາງຄົນກະວ່າ ໂອ້ຍ ຊີວິດຂ້ອຍຄືມາອຳມາຈົນແທ້ ບໍ່ພົ້ນບໍ່ຜ່ານຈັກເທື່ອ. ຊີວິດຂ້ອຍນີ້ຄືມາອັບມາຈົນແທ້ ມາໂສກມາເສົ້າແທ້ ຄືຊິບໍ່ມີວັນແຫ້ງວັນຫາຍ ຄືຊິບໍ່ມີວັນຈະເລີນຮຸ່ງເຮືອງນຳເພິ່ນ ຊິບໍ່ພໍ້ຄວາມສຸກຄວາມຈະເລີນນຳເພິ່ນບໍ ຈັ່ງຊີ້ນະພີ່ນ້ອງ. ບາງຄົນກໍວ່າໄປ ໂອ້ຍ ກໍບໍ່ຄິດທໍ້ຖອຍໃຈດອກພີ່ນ້ອງເອີຍ ຢ່າທໍ້ ເລື່ອງນັ້ນຢ່າທໍ້. ຊີວິດຄົນເຮົາມັນກໍມີມືດແລ້ວມັນກໍມີແຈ້ງເນາະ ມີມື້ຄືນແລ້ວມັນກໍມີມື້ເວັນຈັ່ງຊີ້ເດ້ພີ່ນ້ອງ. ຊີວິດຄົນເຮົາຢ່າໄປຄິດຫຍັງຫຼາຍ ຢ່າໄປຊີຣຽສ ມີຢູ່ກໍຢູ່ ມີກິນກໍກິນ ຢ່າໄປຄິດ ຢ່າໄປໂສກ ຢ່າໄປເສົ້າ. ມີມ່ວນກໍມ່ວນ ມີເຮັດກໍເຮັດ ມີສ້າງກໍສ້າງ ມີກິນກໍກິນ ຄັນບໍ່ມີກໍນອນເສີຍ ຈັ່ງຊີ້ນະພີ່ນ້ອງ. ຕາມສະໄຕຍາຍວິໄລມັກມ່ວນດອກວ່າ ຄັນວ່າເຮັດບໍ່ໄດ້ເຮົາກໍບໍ່ເຮັດເນາະ ສິ່ງໃດເຮັດໄດ້ເຮົາກໍຕ້ອງເຮັດ. ແນວເຮັດບໍ່ໄດ້ນະ ຢ່າໄປຝືນພີ່ນ້ອງເອີຍ. ຄັນເຮົາບໍ່ມັກ ຢ່າໄປຝືນ ຝືນແລ້ວມັນກໍບໍ່ໄດ້ຫຍັງມາດອກ ບໍ່ໄດ້ຫຍັງດີດອກ. ຄັນວ່າສິ່ງທີ່ເຮົາມັກ ເຮົາຢາກເຮັດ ກໍຄືອັນແນວກິນນີ້ເນາະ ເຮົາມັກ ເຮົາກໍຢາກ ຢາກແລ້ວເຮົາເອົາມາກິນມັນກໍແຊບແມ່ນບໍ່? ຄັນຖ້າວ່າເຮົາບໍ່ມັກ ເຮົາບໍ່ຢາກນະ ມັນຊິມີຊີ້ນມີປາ ມັນຊິແມ່ນອາຫານຫຼູຫຼາສ່ຳໃດ ເຮົາກໍບໍ່ຢາກ ເຮົາກໍບໍ່ກິນດອກ. ເລື່ອງເຮົາບໍ່ມັກເດ້ ບໍ່ມັກກໍຄືບໍ່ມັກແຫຼະ ມັກກໍຄືມັກແຫຼະພີ່ນ້ອງ. ເວລາທີ່ວ່າຍາຍວິໄລເນາະ ຈະເຮັດຫຍັງທຳຫຍັງກະຂໍນຳພໍ່ແມ່ພີ່ນ້ອງໃຫ້ກຳລັງອົກກຳລັງໃຈຈັ່ງຊີ້ນະ. ອັນພໍ່ແມ່ພີ່ນ້ອງເພື່ອນໆໃຫ້ກຳລັງອົກກຳລັງໃຈນະ ໂອ້ຍ ສຸດທີ່ແລ້ວ ຂຶ້ນປານນ້ຳຝົນນັ້ນແຫຼະ ຂຶ້ນປານນ້ຳຝົນເດືອນ 9 ເດືອນ 10 ພີ່ນ້ອງ ຂຶ້ນເມືອບໆໆໆໆແຫຼະ. ແຕ່ວ່າຫຍັງກະຢ່າເຖາະ ຄັນວ່າພໍ່ແມ່ພີ່ນ້ອງໃຫ້ກຳລັງອົກກຳລັງໃຈແບບນີ້ນະ ຍາຍວິໄລນະ ຈະສູ້ຈົນສຸດຄວາມສາມາດ ຊິເຮັດຫຍັງກະຢ່າ ຊິທຳຫຍັງກະຢ່າ ບໍ່ວ່າແຕ່ວ່າເຮັດວຽກໄຮ່ການນາ ບໍ່ວ່າແຕ່ເຮັດວຽກເຮັດຄລິບເນາະ ເຮັດຄລິບສາຍຄຣີເອເຕີຄືຍາຍວິໄລນີ້ເນາະ ມັນບໍ່ມີດອກ ຊິວ່າຄວາມຊິທໍ້ຊິຖອຍ ຄັນຖ້າວ່າເພື່ອນໆພໍ່ແມ່ພີ່ນ້ອງໃຫ້ກຳລັງອົກກຳລັງໃຈຫັ້ນນະພີ່ນ້ອງ ໂອ້ຍ ຂ້ອຍຈະສູ້ສຸດຄວາມສາມາດ ພີ່ນ້ອງເອີຍ. ມັນບໍ່ມີຫຍັງດອກ ຊິນອກເໜືອຈາກຄວາມພະຍາຍາມຂອງເຮົານັ້ນເນາະ. ເອົາ ມາຮອດນີ້ຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.